ລິບນີ້ ມົນນະມຸດທິບ ມີພາບບັນຍາກາດໃນການສະເຫຼີມສະຫຼອງບຸນປີໃໝ່ລາວຂອງຄົນພິການຕາ ມາໃຫ້ກັບທຸກຄົນໄດ້ເບິ່ງໄດ້ຊົມກັນ. ເນື່ອງຈາກກໍມີຫຼາຍຄົນຄືກັນທີ່ຖາມມົນນະມຸດທິບວ່າ ຄົນພິການຕາຂອງພວກເຮົາກໍມີງານສັງຄົມຄືກັບຄົນທົ່ວໄປບໍ່ເນາະ. ເມື່ອມີບຸນປະເພນີຕ່າງໆ ພວກເຮົາກໍສະເຫຼີມສະຫຼອງຄືກັນຫວາເນາະ. ບາງຄົນກໍວ່າຄົນພິການຕາກໍກິນເຫຼົ້າກິນເບຍຄືກັນຫວາ. ຂະໜາດຄົນປົກກະຕິກິນກໍຍັງເຊລົ້ມແລ້ວ, ຄົນພິການຕາກິນໄດ້ບໍ່? ຊິບໍ່ເຊລົ້ມຫວາເນາະທຸກຄົນ. ກໍຄືມີຫຼາກຫຼາຍຄຳຖາມແຮງເນາະ. ມື້ນີ້ມົນນະມຸດທິບມີຄລິບແບບສົດໆຮ້ອນໆເລີຍມາຕ້ອນມາຝາກເນາະທຸກຄົນ. ກໍຄືມົນນະມຸດທິບຮູ້ສຶກດີໃຈຫຼາຍເນາະ ທີ່ໄດ້ມີໂອກາດມາຮ່ວມທຳບຸນ ແລ້ວກະສະເຫຼີມສະຫຼອງບຸນປີໃໝ່ລາວ ຢູ່ທີ່ບ້ານເອື້ອຍວົງມາດ ແລ້ວກະອ້າຍຈອດນັ້ນເອງເນາະທຸກຄົນ, ເຊິ່ງເພິ່ນກໍເປັນຄົນພິການທາງດ້ານສາຍຕາຄືກັນກັບມົນນະມຸດທິບເລີຍເດີ້. ເພິ່ນກໍເປັນໝໍນວດຄືກັນເດີ້ທຸກຄົນ, ເປັນໝໍນວດທີ່ເກົ່າແກ່ແລ້ວເນາະທຸກຄົນເນາະ. ເຮືອນຂອງເພິ່ນກໍເປັນຮ້ານນວດຄືກັນເດີ້, ຕັ້ງຢູ່ບ້ານຈອມເພັດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ພາບບັນຍາກາດກໍຈະເປັນປະມານນີ້ເລີຍເດີ້ທຸກຄົນ. ອັນນີ້ແມ່ນຢູ່ໃນຫ້ອງນວດເລີຍເນາະ. ມື້ນີ້ເອື້ອຍກັບອ້າຍເພິ່ນເອົາຄູບາມາສັນເພນເນາະທຸກຄົນ. ກໍຄືເອື້ອຍກັບອ້າຍຈະເປັນຄົນໜຶ່ງທີ່ມັກທຳບຸນແຮງເນາະ. ຖ້າຫາກວ່າບໍ່ໄດ້ເອົາຄູບາມາສັນເພນຈັ່ງຊີ້ ເພິ່ນກໍຈະພາມົນນະມຸດທິບໄປທຳບຸນຕາມວັດຕ່າງໆນັ້ນເອງເນາະທຸກຄົນ. ມົນນະມຸດທິບກໍເປັນຄົນໜຶ່ງທີ່ມັກໄປຄືກັນເນາະທຸກຄົນ. ແຕ່ລະເທື່ອທີ່ໄປ ກໍຈະໄປກັບຄອບຄົວຂອງເອື້ອຍກັບອ້າຍນີ້ແຫຼະເນາະ, ເພາະວ່າລູກຂອງເພິ່ນໃຫຍ່ແລ້ວ ແລ້ວກະສາມາດຂັບລົດພາພໍ່ແມ່ໄປໄດ້ແລ້ວເນາະທຸກຄົນເນາະ. ກໍຄືເອື້ອຍກັບອ້າຍເພິ່ນກໍເປັນໝໍນວດຄົນໜຶ່ງທີ່ເປັນແບບມີຝີມືເນາະທຸກຄົນ, ຈົນນວດໄດ້ທຸກສິ່ງທຸກຢ່າງເນາະ, ລ້ຽງລູກກໍຈົນໃຫຍ່ເນາະ, ຈົນມີເຮືອນມີຊານ ມີລົດລາງພາຫະນະ ແບບພຽບພ້ອມທຸກຢ່າງ ກໍຍ້ອນນວດນີ້ແຫຼະເນາະທຸກຄົນເນາະ. ກໍຄືເສື່ອນວດເພິ່ນຈະມີຢູ່ຫຼາຍແຮງເນາະທຸກຄົນ, ຢູ່ເບື້ອງທີ່ເຮົານັ່ງນີ້ກໍມີ, ແຕ່ວ່າມື້ນີ້ແມ່ນເພິ່ນເອົາອອກເນາະ. ກໍຄືຈະເປັນຕຽງນວດແບບນີ້ເລີຍເດີ້ທຸກຄົນເດີ້. ໝໍນວດຂອງເພິ່ນກໍຈະມີຫຼາຍຄົນຢູ່ເນາະ, ມີປະມານຫ້າຫົກຄົນນີ້ແຫຼະ, ມົນນະມຸດທິບກໍຈື່ບໍ່ໄດ້ແລ້ວເນາະ. ແລ້ວເພິ່ນກໍຈະມີນວດແບບຜ່ອນຄາຍ ແລ້ວກໍນວດແກ້ອາການເຈັບເນາະ, ແລ້ວກໍຈະມີຝັງເຂັມເນາະ, ປັກເຂັມຫັ້ນນະເນາະທຸກຄົນ. ອ້າຍຈອດເປັນຄົນປັກເອງເລີຍເດີ້ທຸກຄົນເດີ້, ແລ້ວກໍຈະມີດູດລົມນຳແດ່ເນາະທຸກຄົນ. ສຳລັບໃຜທີ່ວ່າຢາກມານວດມາໃຊ້ບໍລິການນຳເພິ່ນກໍມາໄດ້ເນາະ. ຫ້ອງນວດຂອງເພິ່ນກໍກວ້າງຂວາງແບບນີ້ເລີຍເດີ້ທຸກຄົນເດີ້, ສະຫວາດສະເຫວີຍເນາະທຸກຄົນ. ບ່ອນຈອດລົດກໍສະດວກສະບາຍເດີ້, ສຳລັບໃຜທີ່ຢາກມາເນາະ, ແມ່ນເບີໂທເພິ່ນຢູ່ກ້ອງຄອມເມັນແລ້ວເດີ້ທຸກຄົນ. ກໍຄືມື້ນີ້ເນາະ ນອກຈາກຈະເອົາຜ້າມາສັນເພນຈັ່ງຊີ້ແລ້ວ ແມ່ນເພິ່ນກໍຈະມີການຜູກຂໍ້ຕໍ່ແຂນເນາະ ເພື່ອເປັນສິລິມົງຄຸນໃນປີໃໝ່ເນາະທຸກຄົນ, ຕາມປະເພນີວ່າຊັ້ນຊະເນາະທຸກຄົນເນາະ. ມົນນະມຸດທິບແມ່ນມາຕັ້ງແຕ່ເຊົ້າໆເລີຍເດີ້ທຸກຄົນ ເພື່ອໃຫ້ໄດ້ມາຮ່ວມພິທີນຳເພິ່ນນັ້ນເອງເນາະທຸກຄົນ, ມາອະນຸໂມທະນາສາທຸນຳເພິ່ນນັ້ນເອງເນາະທຸກຄົນເນາະ. ມາກ່ອນໝູ່ແລ້ວກໍກັບນຳຫຼັງໝູ່ເນາະທຸກຄົນ. ຄົນພິການຕາຂອງພວກເຮົາກໍມີຄວາມມ່ວນຊື່ນ ບໍ່ແຕກຕ່າງກັບຄົນທົ່ວໄປເລີຍເດີ້. ເວລາເມົາກໍເຕັ້ນກໍຟ້ອນຄືກັນເນາະທຸກຄົນ, ແລ້ວກໍຮ້ອງເພງຄືກັບຄົນທົ່ວໄປເລີຍເນາະ. ມື້ນີ້ມົນນະມຸດທິບຢາກບອກວ່າມົນນະມຸດທິບມີຄວາມຮູ້ສຶກດີໃຈຫຼາຍ ແລ້ວກໍມີຄວາມສຸກຫຼາຍເນາະ. ນອກຈາກຈະໄດ້ທຳບຸນແລ້ວກໍຍັງແບບມ່ວນສຸດຍອດເລີຍເນາະ, ເພາະວ່າແຕ່ລະປີຫັ້ນນະ ມົນນະມຸດທິບກັບບ້ານເນາະທຸກຄົນ, ແບບຫຼາຍປີແລ້ວທີ່ວ່າບໍ່ໄດ້ຮ່ວມສັງສັນກັບໝູ່ຄູ່ເນາະ. ເວລາກັບບ້ານກໍມີແຕ່ໄປພັກຜ່ອນຢູ່ບ້ານເນາະ, ບໍ່ຄ່ອຍໄດ້ສະເຫຼີມສະຫຼອງເນາະທຸກຄົນ, ເນື່ອງຈາກວ່າຄອບຄົວມົນນະມຸດທິບບໍ່ຄ່ອຍມັກກິນເຫຼົ້າກິນເບຍນັ້ນເອງເນາະທຸກຄົນເນາະ. ແຕ່ກະມ່ວນຄືກັນເດີ້, ພໍໄດ້ກິນແລ້ວກໍຄືແບບບໍ່ໄດ້ຢາກເຊົາໄດ໋ທຸກຄົນ, ມ່ວນເຕັມທີ່ເລີຍເນາະ. ກໍຄືບໍ່ແມ່ນວ່າບໍ່ຢາກກິນໄດ໋ທຸກຄົນ, ກໍກິນຢູ່ເນາະ, ແຕ່ວ່າດົນໆເທື່ອໜຶ່ງຈັ່ງຊີ້ຫັ້ນນາເນາະທຸກຄົນ. ພາບບັນຍາກາດກໍຄືມ່ວນແຮງເນາະ, ມືຄີບອດເພິ່ນກະເສບບໍ່ຢຸດບໍ່ຢ່ອນເລີຍ. ສຳລັບນັກຮ້ອງເຮົາກະປ່ຽນກັນໄປປ່ຽນກັນມາເນາະ, ແລ້ວກະເຕັ້ນຈົນວ່າລອຍຂາພຸ້ນນະທຸກຄົນ. ມົນນະມຸດທິບກັບມາບ້ານນະເນາະ. ມື້ນີ້ມົນນະມຸດທິບພາກສຽງ, ສຽງກໍອາດຊິບໍ່ດີປານໃດເດີ້ທຸກຄົນ, ເນື່ອງຈາກວ່າສຽງຫັ້ນນະ ຍັງບໍ່ທັນກັບມາເປັນປົກກະຕິເທື່ອເນາະ. ສ່ວນລູກໆກໍພາກັນຫຼິ້ນນ້ຳຕັ້ງແຕ່ຕອນສວຍໆຈົນຮອດຄ່ຳເລີຍເນາະທຸກຄົນ. ມື້ນີ້ຢາກບອກວ່າມົນນະມຸດທິບມີຄວາມສຸກຫຼາຍ ແລ້ວກະກັບນຳຫຼັງໝູ່ເນາະທຸກຄົນ, ປະມານ 10 ໂມງແລງນີ້ແຫຼະ ທີ່ວ່າມົນນະມຸດທິບກັບເມືອຮອດບ້ານເນາະ, ມາກ່ອນໝູ່ແລ້ວກະກັບນຳຫຼັງໝູ່ ຄືວ່າຫັ້ນແຫຼະທຸກຄົນ. ມົນນະມຸດທິບກໍມີຄວາມສຳພັນ ນຳເອື້ອຍກັບອ້າຍຫຼາຍຢູ່ເນາະທຸກຄົນ, ກໍຄືເພິ່ນກໍເປັນ ນັບຖືເພິ່ນເປັນເອື້ອຍຮັກອ້າຍຮັກເນາະ, ເພາະວ່າໝໍນ້ອງບຸດທິບຮູ້ສຶກເຄົາລົບນັບຖືເພິ່ນຫຼາຍເນາະທຸກຄົນ, ແບບວ່າເພິ່ນກໍເປັນໝໍນວດຄົນໜຶ່ງທີ່ແບບມີຄວາມສາມາດ ແລ້ວກໍແບບເປັນໝໍນວດຄົນໜຶ່ງທີ່ແບບວ່າ ຊິເອີ້ນວ່າຈັ່ງໃດລະທຸກຄົນ, ຄວນທີ່ຈະເອົາເປັນແບບຢ່າງຫັ້ນນະເນາະ, ເປັນຕົວແບບທີ່ດີເລີຍແຫຼະ. ໝໍນ້ອງບຸດທິບກະແບບເອົາຄອບຄົວຂອງເອື້ອຍກັບອ້າຍໄປເປັນແຮງບັນດານໃຈຢູ່ຕະຫຼອດເນາະ ວ່າມື້ໃດມື້ໜຶ່ງເຮົາຕ້ອງເຮັດໄດ້ຄືເພິ່ນເນາະທຸກຄົນ. ແລ້ວສິ່ງສຳຄັນຫັ້ນນະທຸກຄົນ, ລູກຂອງເພິ່ນຫັ້ນນະ ແຕ່ລະຄົນກໍຄືແບບເປັນຄົນວ່ານອນສອນງ່າຍ ຟັງຄວາມພໍ່ຄວາມແມ່ເນາະ, ແບບໝໍນ້ອງບຸດທິບຮູ້ສຶກວ່າເອື້ອຍກັບອ້າຍສອນລູກໄດ້ມາແບບໂຄດດີເລີຍເນາະທຸກຄົນ. ແລະ ໝໍນ້ອງບຸດທິບກໍເຊື່ອວ່າໝໍນ້ອງບຸດທິບກໍຕ້ອງເຮັດໄດ້ຄືເພິ່ນນັ້ນເອງເນາະທຸກຄົນ. ແລະ ໝໍນ້ອງບຸດທິບກໍຂໍອະນຸໂມທະນາສາທຸນຳເອື້ອຍກັບອ້າຍຫຼາຍໆເດີ ສຳລັບໃນການທຳບຸນໃນຄັ້ງນີ້ເນາະ. ແລ້ວກະປີໃໝ່ປີນີ້ກໍຂໍອວຍພອນໄຊໃຫ້ກັບ FC ທຸກໆຄົນເນາະ, ຈົ່ງມີສຸຂະພາບແຂງແຮງເດີ ບໍ່ເຈັບບໍ່ຈົນເນາະທຸກຄົນ. ບໍ່ວ່າຈະເຮັດທຸລະກິດການງານອັນໃດກໍຂໍໃຫ້ຈະເລີນຈະເລີນເດີທຸກຄົນເດີ. ສຳລັບຄລິບນີ້ໝໍນ້ອງບຸດທິບກໍຂໍລາໄປແລ້ວທຸກຄົນ, ພໍ້ກັນໃໝ່ໃນຄລິບໜ້າເດີ. ຂອບໃຈທຸກຄົນທີ່ເບິ່ງຕັ້ງແຕ່ຕົ້ນຄລິບຈົນຈົບຄລິບເລີຍ.